ຂີ້ຫຍົງຂີ້ເຫຍື້ອກໍໃສ່ຖົງຍົງຖົງຢາງນຳ ມັນຈັ່ງບໍ່ປິວໄປທາງອື່ນ ເກັບຈູດນຳ. ໄດ້ບໍ່? ເອົາ ພີ່ນ້ອງ ເອີຍ ນ້ອງໄປຕິດຕາມຊ່ອງນ້ອງເບວນີ້ເດີ. ນ້ອງເບວຫຍັງ? ນ້ອງເບວ Channel ຄ່ະ. ໃຫ້ເພິ່ນຖ່າຍເອງ ບັດນີ້ນ້ອງບັວໄຊກໍມອບໃຫ້ເພິ່ນວ່າຊັ້ນຊະ. ໂດຍ ກໍຊິບໍ່ໄດ້ເຫັນນ້ອງບັວໄຊໃນຊ່ອງນັ້ນແຫຼະ ພີ່ນ້ອງເອີຍ. ວ່າງ່າຍໆກໍຄົນລະຊ່ອງເນາະ. ໂດຍ ຊ່ອງໃຜຊ່ອງມັນ ເງິນຄົນລະຖົງ ພີ່ນ້ອງເອີຍ. ຄັນວ່ານ້ອງເພິ່ນເຮັດໄດ້ຫຼາຍກະເປັນຂອງເພິ່ນເອງ ພີ່ນ້ອງເນາະ. ນ້ອງບັວໄຊຍົກໃຫ້ວ່າຊັ້ນຊະ. ແລ້ວແຕ່ເພິ່ນ. ຈັກເປັນຫຍັງມື້ນີ້ເມື່ອຍ. ເມື່ອຍ. ໄດ້ເຮັດໄປຫຍັງມາຄືເຮົາເມື່ອຍ? ເຮັດນະ. ຄືວ່າຍັງບໍ່ໄດ້ເຮັດຫຍັງແຕ່ເຊົ້ານີ້ ເຮັດແຕ່ກິນຊື່ໆ. ແມ່ນລະ. ຊິບໍ່ສະບາຍບໍ່? ຈ້ະ. ເຈົ້າຊິບໍ່ສະບາຍ ກໍເຮັດດີໆກ່ອນນະ ມັນກໍບໍ່ເຕັມເທື່ອແລ້ວ. ພໍແລ້ວ ພໍແລ້ວ ພໍແລ້ວ. ທັບໄວ້ ອັນນີ້ປູໃຫ້ເພິ່ນກິນເຂົ້າກິນນີ້. ມາ ດຶງໃຫ້ເຄັ່ງ ດຶງໃຫ້ເຄັ່ງ ດຶງ ດຶງ. ເຮັດຫຍັງບາດນີ້ ແລ້ວລະບໍ່ ມາສ້າງເທຕີນນະ? ແລ້ວແລ້ວ ແລ້ວແຫຼະ. ແມ່ນ. ໄວເນາະ ຄືວ່າຊິຕັດ ອັນມື້ແລງນີ້ຢ້ານໄດ້ກໍ່ແລ້ວບໍ່? ເວລາຕັດເຫຼັກຈັກໜ້ອຍ ມັນມັງແລ້ວກໍຖົມ ມັນກໍ ຖົມແລ້ວກໍກໍ່ເລີຍ. ແມ່ນ. ໃຫ້ມັນຄືໂຕໄດ້ແທ້ຫັ້ນນະ. ໂດຍ ໂດຍ. ເຫັນໄມ້ໂຕເປ້ໆ ໂຕນັ້ນກໍເດ້ ເອົາມາໃຫ້. ມີແຕ່ເພິ່ນເທຮຽບຮ້ອຍແລ້ວ ພີ່ນ້ອງເອີຍນີ້. ເທຕີນເສົາຕີນຫຍັງກໍຖືວ່າສຳເລັດເນາະ. ນີ້. ມາ ຍັງບາດນີ້ເນາະ. ໂທ້ ພາກັນເຮັດຫຍັງເດ້ ສອງແມ່ລູກອັນນີ້? ລ້າງຖ້ວຍເດີ. ລ້າງຖ້ວຍ. ອັນນັ້ນນະບໍ່? ເອົາ ພີ່ນ້ອງນີ້ເນາະ ກຳລັງພາກັນລ້າງຖ້ວຍ. ເອົາ ກ່ອນອື່ນເບິດ ກາບທັກທາຍສະບາຍດີເດີພີ່ນ້ອງເດີ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ພົບພໍ້ກັນກັບນ້ອງພັດໄຊອີກແລ້ວ ພີ່ນ້ອງເອີຍ. ຫຼັງຈາກທີ່ວ່າມື້ເຊົ້ານີ້ນ້ອງພັດໄຊເອົາກັບເຂົ້າ ເອົາຊີ້ນເອົາຫຍັງມາໃຫ້ທາງນ້ອງນ້ອຍແຫຼະ ພີ່ນ້ອງເອີຍເນາະ. ແລ້ວກະ ບໍ່ຈ່າຍເງິນ. ຮະ? ບໍ່ຈ່າຍເງິນ. ຍັງບໍ່ຈ່າຍເງິນ. ບໍ່ຈ່າຍເງິນ. ບໍ່ຈ່າຍກໍບໍ່ຈ່າຍ ຊິເປັນຫຍັງ? ເງິນໂຕນຳອ້າຍກໍ ອ້າຍກໍບໍ່ໃຫ້ຄືກັນ. ບໍ່ໄດ້ຍາກເດ້ ອ້າຍບໍ່ໄດ້ຍາກ ຄົນສະບາຍສະບາຍອ້າຍ. ທີແລກນ້ອງພັດໄຊວ່າຊິເປັນຄົນເຮັດລາບເຮັດຫຍັງໃຫ້ເພິ່ນຫັ້ນແຫຼະ ພີ່ນ້ອງເອີຍ ແຕ່ວ່າບໍ່ໄຫວ ພີ່ນ້ອງເອີຍ. ເຈັບທ້ອງກະທັນຫັນ ພີ່ນ້ອງເນາະ ມາບາດດຽວ ພີ່ນ້ອງເອີຍ. ນ້ອງພັດໄຊປິດຄລິບ ຈົບຄລິບ ແລ່ນ ພີ່ນ້ອງເອີຍເນາະ. ໂອ້ ເຮົາກິນແລ້ວ ແລ້ວກໍເຈັບ. ອ້າຍບໍ່ແມ່ນວ່າຫຍັງ ບໍ່ ຂໍໂທດນຳ ພີ່ນ້ອງ ບໍ່ໄດ້ອອກເກືອບທິດແລ້ວ ບໍ່ໄດ້ອອກນະ ລຳໄສ້ບໍ່ຢາກດີແລ້ວ ພີ່ນ້ອງເອີຍ. ແລ້ວບາດນີ້ເລີຍບໍ່ໄດ້ອັນເຮັດກິນຊ່ອຍເພິ່ນ ພີ່ນ້ອງ ມີແຕ່ເອົາຊີ້ນເອົາຫຍັງມາສົ່ງເພິ່ນ ແລ້ວກະໄປເຂົ້າຫ້ອງນ້ຳ ພີ່ນ້ອງເນາະ. ມາເພິ່ນວ່າຮຽບຮ້ອຍວ່າ ກິນຮຽບຮ້ອຍບໍ່? ໂດຍ. ໃຜເປັນຄົນເຮັດ? ບ່າວນ້ອຍ. ເຮົາແລ້ວກະ ເຮົາແລ້ວກະບ່າວຊອຍນຳກັນ. ຊອຍໃສ່ກັນ ເຮັດໃສ່ກັນເນາະ. ໂດຍ. ເອົາ ເປັນຫຍັງ ພີ່ນ້ອງເອີຍ. FC ເພິ່ນວ່ານ້ອງພັດໄຊມາສວຍແທ້ວ່າເນາະ. ວ່ານ້ອງພັດໄຊມາສວຍໄດ໋ ພີ່ນ້ອງ. ເບິ່ງແປັບໜຶ່ງ ຕິດໄມກ່ອນ ລືມໄປ. ລຸກມາ ລຸກມາ ຊິຕິດໃຫ້. ໃສ ເອົາ ເຮັດດີໆເບິ່ງ. ເອົາ ມັນຊິຕົກ ມັນຊິຕົກນ້ຳ. ເສື້ອຕົວດຶງອອກມາຊະ. ໂອເຄ ບໍ່ແມ່ນວ່ານ້ອງພັດໄຊມາສວຍໄດ໋ ພີ່ນ້ອງເນາະ. ທີແລກຫາ ນ້ອງນ້ອຍເພິ່ນເວົ້າມື້ວານນີ້ວ່າຊິເອົາເປັດ ນ້ອງນ້ອຍເນາະ. ໂດຍ. ວ່າຊິພາກັນ ອັນ ກິນເປັດ ພີ່ນ້ອງເອີຍ. ແລ້ວບັດນີ້ ໄປຊື້ເປັດແລ້ວບໍ່ມີເນາະ. ໂດຍ. ເພິ່ນເລີຍໂທໃຫ້ນ້ອງພັດໄຊຊື້ຊີ້ນມາໃຫ້ພີ່ນ້ອງເອີຍ ຊື້ຊີ້ນມາໃຫ້ ແລ້ວກະນ້ອງພັດໄຊກໍໄປຊື້ແຕ່ເຊົ້າໆພຸ້ນແຫຼະພີ່ນ້ອງເອີຍ. ນ້ອງພັດໄຊຕື່ນລຸກ 5 6 ໂມງພີ່ນ້ອງ ລຸກແຕ່ຫ້ອງບ່ອນນອນຫັ້ນນະ. ແລ້ວບັດນີ້ເພື່ອນ້ອງພັດໄຊໄປພຸ້ນໄປພີ້ ໄປຮັບສາວເບວ ແລ້ວກໍແວ່ຊື້ນັ້ນຊື້ນີ້ແດ່ພີ່ນ້ອງເອີຍ ເອົາເຄື່ອງເອົາຂອງອັນນັ້ນອັນນີ້ ກໍຂຶ້ນມາຮອດພີ້ພໍດີ 9 ໂມງພີ່ນ້ອງເອີຍເນາະ. ໂດຍ. ເພື່ອເຮົາຂັບລົດຂຶ້ນມາອີກກໍປະມານຊົ່ວໂມງໜຶ່ງພີ່ນ້ອງເອີຍເນາະ. ບັດນີ້ຢ່າງຄ່ອຍຂີ່ມາຫັ້ນແຫຼະພີ່ນ້ອງເອີຍ ພ້າວຫຼາຍກະຫ້ວຍ ຄັນແນມວ່າເປັນຫຍັງເປັນຫັ້ນເປັນນີ້ມາກໍຊິວ່າ ໂອ້ຍ ນັ້ນແຫຼະໃຈຮ້ອນໂພດ ຜິດອີກພີ່ນ້ອງເອີຍເນາະ. ແມ່ກໍມາອອກເປັນຜູ້ກັບນູນຫັ້ນນູນນີ້. ນ້ອງພັດໄຊກໍພະຍາຍາມໃຈຢາກມາຕັ້ງແຕ່ 3 ໂມງເຊົ້າພຸ້ນແຫຼະພີ່ນ້ອງເອີຍ ແຕ່ກໍຢ້ານ ມາເຊົ້າຫຼາຍກໍຢ້ານ ແລ້ວຂີ່ລົດຈັກເນາະ. ແມ່ນ. ຄັນວ່າມີລົດໃຫຍ່ ນ້ອງພັດໄຊຊິມາແຕ່ 3 ໂມງເຊົ້າພຸ້ນພີ່ນ້ອງເອີຍ. ເອົາອີ່ຫຼີ ຕື່ນໄດ້ຢູ່ພີ່ນ້ອງ ຕື່ນນະ ແຕ່ວ່າເຮົາມາເຊົ້າຫຼາຍກໍຢ້ານພີ່ນ້ອງ. ຕື່ນ 2 ໂມງນອນລະ. ເຈົ້ານະບໍ່? ເຈົ້າສະຫຼຸບເຈົ້າເມືອນອນບ້ານບໍ່ ຄືວ່ານອນຢູ່ນາ? ເມືອ. ເມືອບ້ານໃຊ່ ແມ່ວ່າເມືອຕອນນັ້ນເຊົ້າພີ້ຫວາ? ແມ່ບໍ່? ແມ່ກໍເມືອຊື່ນະ. ບໍ່ ຊຸເຈົ້າເມືອຫະ? ເຮົາເມືອວານນີ້ເຮົາ. ອ້າວ ໃຊ່ແມ່ວ່າເມືອຕອນເຊົ້າຫວາ? ແມ່ເມືອຕອນເຊົ້າ ແມ່ເຮົາ. ເຈົ້າຫັ້ນລະວ່າ ເຈົ້າວ່າເມືອຕອນເຊົ້າລະ. ເຮົາເມືອວານນີ້ ໄດ້ເດ້. ນ້ອງນ້ອຍມາຫາຊື້ເປັດ. ເອີ. ກໍເລີຍສົ່ງອັນນັ້ນເລີຍ. ໄລ່ຫຼືບໍ່ນະ? ໄລ່ກໍມີແຕ່ສັນໄລ. ມື ຖອກອອກກ່ອນແຫຼະ ນ້ຳມັນນ້ອຍມັນ. ນີ້ໄງ ອັນນັ້ນເຈົ້າຈະໄປຮູ້. ໂອ້ຍ ນ້ຳອັນດຽວນີ້ກໍ ມັນກໍຄໍບໍ່ໂຕ ເປັນອັນນັ້ນນະ ມ່ວນນັ້ນ ຄໍບໍ່ໂຕ. ເປັນຈັ່ງໃດອັນນ່າ ເຫຼືອບໍ່? ຊີ້ນພໍຢູ່ບໍ່? ເຫຼືອ. ເຫຼືອເນາະ. ເຫຼືອ ມາພີ້ ມາພີ້. ເພາະນ້ອງພັດໄຊຊື້ມາ 4 ໂລພີ່ນ້ອງເອີຍ ໂລໜຶ່ງ 140,000 ແຕ່ວ່ານ້ອງພັດໄຊໄປຊື້ຮ້ານຂາປະຈຳ ແມ່ນ້ອງພັດໄຊເພິ່ນໄປເອົາຊີ້ນນຳເພິ່ນຕະຫຼອດ ເພິ່ນຫຼຸດໃຫ້ໂລລະ 130,000 ປົກກະຕິເພິ່ນຂາຍໂລລະ 140,000 ພຸ້ນເດ້ນະ. ລ້າງມາໃສ່ ລ້າງ. ສອງຢ່າງ. ດີແລ້ວ ມັນເຫຼືອກິນເຫຼືອອັນນັ້ນເນາະ. ໂດຍ. ດີກວ່າບໍ່ພໍ ຄັນວ່າພໍນີ້ຍາກເດ້ ເພິ່ນບໍ່ອີ່ມ ເພິ່ນຊິຢາກຮ້າຍອີກຈັກໜ່ອຍ. ໂອ້ຍ ຍົກເຂົາຊ່ອຍອັນໜັກກະໜັກ ຂອງກິນກໍບໍ່ພໍອີກ ເພິ່ນຊິວ່າ. ຫາມາກັບໄກໆ ຂອງ ກັບເຂົ້າຍັງເຮັດກິນອັນໃຫ້ນ້ອຍອີກ ເພິ່ນຊິວ່າ. ນ້ອງພັດໄຊໄດ້ຢ້ານແຕ່ບໍ່ພໍ ພີ່ນ້ອງເອີຍ. ທີແລກຫາຖາມແມ່ວ່າ 3 ໂລນີ້ພໍຢູ່ບໍ່ວະ ແມ່ນ້ອງພັດໄຊວ່າຢາກໃຫ້ຊື້ 3 ໂລທີແລກ ແຕ່ວ່ານ້ອງພັດໄຊວ່າຈັກຊິມັນຈັກຄົນນະ ພີ່ນ້ອງ. ກໍເລີຍວ່າຊື້ມາ 4 ໂລ ເຫຼືອ ພີ່ນ້ອງ. ດີແລ້ວ ເຫຼືອກໍພໍອັນໄວ້ໃຫ້ເຮັດໃຫ້ຊ່າງກິນ ປີ້ງໃຫ້ຊ່າງກິນໂລດເດີ. ໂດຍ. ກິນ. ຮະ? ປູກໂລດ. ຕົ້ນມະມ່ວງກໍປູກໄດ້ບໍ່ວະ? ພ້າວມັນເວີຍ ຢ້ານງົວຫຼາຍ. ພ້າວເນາະ. ເອີ ໂອ້ ເມື່ອຍເດ້ບາດ. ເມື່ອຍເດ້. ໂອ້ ແຮງກວ່ານັ້ນ ແຮງຈະຜືດເລີຍ. ມັນບໍ່ ມັນເປັນຂໍ້ຕໍ່ເດ້. ທຳມະດາຢູ່ໄດ໋ ຄືວ່າທຳມະດາຢູ່. ບໍ່ແລ້ວ ອັນນັ້ນມັນເປັນຂໍ້ຕໍ່ເດ້. ຢ່າຍອມເດ້ ຢ່າຍອມເດ້. ຕໍ່ ນ້ຳ ເອີ ຄັກເດ້ ນ້ຳ. ເອີ ແຮງກວ່ານ້ຳຕົວນ້ຳ ອອກແຮງເນາະ. ໂດຍ ຄືມັນຂຶ້ນຂຶ້ນມາ. ນະ ອັນນັ້ນມັນບໍ່ຢາກ ກໍໄດ້ໃຊ້ຢູ່ ລູກແຮງຢູ່ອັນນັ້ນ. ເອົາລ້າງກິນແລ້ວກໍອະນາໄມ ພີ່ນ້ອງເອີຍ ບໍ່ເປື້ອນ. ຂີ້ຍົງຂີ້ເຫຍື້ອກໍໃສ່ຖົງຍົງຖົງຢາງນຳ ມັນຈັ່ງບໍ່ປິວໄປທາງອື່ນ ເກັບຈູດນຳ. ໂອ້ ເດີສາວເບວ. ສະບາຍດີເດີ. ໃຊ້ຍັງໂຄສະນາຢູ່ບໍ່? ກຳລັງໂຫຼດຄລິບ. ເອົາ ພີ່ນ້ອງ ນ້ອງໄປຕິດຕາມຊ່ອງນ້ອງເບວແດ່ເດີ. ນ້ອງເບວຫຍັງ? ນ້ອງເບວ Channel ຄ່ະ. ໃຫ້ເພິ່ນຖ່າຍເອງບັດນີ້ເນາະ ນ້ອງໄຊກໍມອບໃຫ້ເພິ່ນວ່າຊັ້ນຊະ. ໂດຍ. ກໍຊິບໍ່ໄດ້ເຫັນນ້ອງໄຊໃນຊ່ອງນັ້ນແຫຼະພີ່ນ້ອງເອີຍ ວ່າງ່າຍໆກໍຄົນລະຊ່ອງເນາະ. ໂດຍ. ຊ່ອງໃຜຊ່ອງມັນ ເງິນຄົນລະຖົງພີ່ນ້ອງເອີຍ. ຄັນວ່ານ້ອງເພິ່ນເຮັດໄດ້ຫຼາຍກະເປັນຂອງເພິ່ນເອງພີ່ນ້ອງເນາະ ນ້ອງໄຊຍົກໃຫ້ວ່າຊັ້ນຊະ. ແລ້ວແຕ່ເພິ່ນຊິເຮັດໄດ້ເຮັດບໍ່ໄດ້ ເຮັດໄດ້ຫຼາຍກໍໄດ້ຫຼາຍ ເຮັດບໍ່ໄດ້ກໍບໍ່ໄດ້ ຄັນບໍ່ຮອດ 100 ກໍບໍ່ໄດ້ກົດໃດ ແຕ່ລະເດືອນຈະຕ້ອງໃຫ້ມັນຮອດ 100 ຫຼຽນພີ່ນ້ອງເນາະ. ຄັນຮອດ 100 ຫຼຽນແລ້ວສະແດງວ່າກົດບໍ່ໄດ້ ຕ້ອງເດືອນຕໍ່ໄປອີກ. ເດືອນນີ້ຂ້ອຍເອົາເງິນນຳເຈົ້າ ຍັງເອີຍ ເອົາມາໃຊ້ ຂ້ອຍບໍ່ໄດ້ມີເງິນໃຫ້ເດ້ນ້ອງນ້ອຍ ເວົ້າປານ ເວົ້າປານຂ້ອຍມີເປັນທະນາຄານເອົາມາ ເຈົ້າໄດ້ທະນາຄານ. ລ້າງໄປ ໄປກັບພໍ່ໄພພີ່ນ້ອງເອີຍ ທຸກມື້ນີ້ຫາເງິນຫາຄຳກໍຍາກແທ້ໆ. ຊິເອົາມາປູກເລີຍບໍ່ນີ້? ໂດຍ. ຕຶກໆ ດິ. ເດ້ ຄັນປູນເຫຼືອໄປແລ້ວ ໃຫ້ພໍ່ຊ່າງເອົາມາເທນີ້ໃຫ້. ໂດຍ ໄວ້ເຮັດບ່ອນລ້າງຖ້ວຍ. ໂດຍ. ຄັນວ່າມັນເຫຼືອຈາກລາວອັນນັ້ນນະ. ຍັງ ຍັງ ໃຊ່ເດ້ ເພິ່ນ ເພິ່ນໄດ້ ເຮົາຈະສົ່ງພໍ່ຊ່າງ ເປັນທຸກຢ່າງໃຫ້ເທືແລ້ວ. ເອົາ ໄລ່ດີໆ ຜູ້ສະໄລກໍໄລ່ເອົາໄວ້ດີໆ. ນ້ຳ ຈັກນ້ຳແລ້ວນີ້? ນ້ຳດຽວ ສອງມານີ້ແຫຼະ. ເອົາ ມັນສູບໝົດແລ້ວ ຊິໄລ່ມາ ຊິໄລ່ບໍ່? ຈັກເປັນຫຍັງມື້ນີ້ເມື່ອຍ ເມື່ອຍ. ໄດ້ເຮັດໄປຊ່າງມາຄືເຮົາເມື່ອຍ ເຮັດນະ ຄືວ່າຍັງບໍ່ໄດ້ເຮັດຫຍັງແຕ່ເຊົ້ານີ້ ເຮັດແຕ່ກິນຊື່ໆ. ແມ່ນລະ. ຊິບໍ່ສະບາຍບໍ່? ຈ້າ. ເຈົ້າຊິບໍ່ສະບາຍ ກໍເຮັດດີໆກ່ອນນະ ມັນກໍບໍ່ເຕັມເທື່ອແລ້ວ. ພໍແລ້ວ ພໍແລ້ວ ພໍແລ້ວ. ໄດ້ ໄດ້. ເມື່ອຍແບບໃດ? ເມື່ອຍຈາກນອນນີ້ ຄືວ່າເມື່ອຍເປັນໄຂ້ເປັນໜາວ? ເມື່ອຍແບບຄືຊິເປັນໄຂ້. ເມື່ອຍຄືຊິເປັນໄຂ້. ໂດຍ. ອ້າວ ອາກາດມັນປ່ຽນຕະຫຼອດ ປົກກະຕິແຫຼະ. ທີ່ເຈົ້າມາປະໄວ້ເທິງນີ້. ໂອ້ ນັ້ນແຫຼະ ຍາວກະດອກກະເດຍ. ຊິຕັດຢູ່. FC ເພິ່ນກໍບອກຢູ່ ຕັດແດ່ນ້ອງນ້ອຍເອີຍ ຜົມນະຍາວໂພດແລ້ວ. ໂດຍ. ໂພດໂພຜົມ ພີ່ນ້ອງເອີຍເນາະ. ຫາກໄດ້ຍາວກວ່ານີ້ແຫຼະ. ຮະ? ໄດ້ຍາວກວ່ານີ້ອີກ. ໄດ້ຍາວກວ່ານີ້. ໂອ້ຍ ຄົນກະເວົ້າປານສູງ ພີ່ນ້ອງເອີຍ ໄດ້ຜົມຍາວເນາະ. ຢາກຕັດຜົມສັ້ນ ເຮັດແບບຜົມບລັອກນະ ຢາກໄປຕັດ ຢ້ານບໍ່ຄື. ນີ້ແຫຼະນີ້ ໂຕລ້າງຖ້ວຍກັບຜົມກໍຖູດິນໄປນຳ ພີ່ນ້ອງ ເປື້ອນ. ໄປແລ້ວ ກອບໃສ່ກະຊາມບັດນີ້. ເອົາ ເອົາຫຍັງມາປູກແມ່? ແມ່ເອົາໄຂ່ຫົວຂາວ. ນີ້ແຫຼະບໍ່? ເຊັ່ນ ໂອ້ ແຮງແລ້ວ ເພິ່ນຖືກກິນແລ້ວ. ຍຳໆ ຢືມແຮງນະເດີ ຢືມແຮງ ຢືມແຮງ ຢືມແຮງບໍ່ຄືຢືມເງິນເດ້ເຮີ້ຍເອີຍ. ສອງ ລະວັງຕົກນ້ຳເດີ. ໂດຍ. ໄວ້ຊົງກໍບໍ່ໄວ້ ເຕັມແລ້ວ. ແມ່ລາວຊິປູກຕົ້ນອັນຂ່າເນາະ. ໂດຍ. ຫາຂ່າຫຍັງມາປູກ ປູກໂລດ ຈັກຕົ້ນນະ ຈັກຕົ້ນນະ ນ້ອງນ້ອຍນັບດູນະ. ສາມ. ສາມຕົ້ນບໍ່? ຕົ້ນນີ້ ແມ່ນ ສີ່ແລ້ວວະ. ຫ້າ ຫ້າ ຫ້າ. ຫ້າຕົ້ນ. ໂດຍ. ເບິ່ງພຸ້ນ ຫົກ ທາງຫົວຊິງໄຄເນາະ. ພໍຊິໄຄກັນ ເພິ່ນປູກເປັນໝູ່ເລີຍເດ້ພີ່ນ້ອງເອີຍ. ນີ້ລະປູກຫ້າຫົກຕົ້ນ. ເອົາໄປໄວ້ກ່ອນໄປ ໄວ້ໃສ່ໄວ້ລົດໃຜຜົວ. ໄປ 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 ໄປ. ໂອ້ ກໍເບິດຫຼາຍເຕີບເລີຍ ທາງນີ້ ມັນບໍ່ໄດ້ງ່າຍເລີຍ. ຄືວ່າຕຽມ ຍັງໝໍ້ກັບ ຫຶ? ພໍແດດເລີຍ. ເອີ ໄປໄວ້ຫັ້ນແລ້ວ. ຖົງເຈົ້າເອົາໄປໄວ້ດີແມ່ ຈ່ອຍເສຍໄດ້ຄົນຫຼາຍນີ້. ມີເງິນບໍ່ຖົງນະ? ມີຢູ່. ປ້າ ໂທລະສັບຈັກເຄື່ອງອັນນີ້? ສາມ. ສາມເຄື່ອງ. ເອົ້າ ຄືຮອດສາມເລີຍ? ຕະກີ້ຄືສອງນະ. ຊື້ໃໝ່ບໍ່? ໂດຍ ຊື້ໃໝ່. ເອີ ໄປຊື້ຕອນໃດອັນນັ້ນ? ຊື້ແຕ່ດົນແລ້ວ. ແມ່ນບໍ່? ໂດຍ. ລຸ້ນຫຍັງຊື້ໃໝ່? ຮະ ໃສ່ມາເບິ່ງດູ. ຂອງຈີນເດ້. ເອົາເຂົ້າຮົ່ມ ເຂົ້າຮົ່ມພີ້ ເບິ່ງ ເອົາໄປໃນຊະ. ອ້າຍກໍຄິດວ່າສອງໜ່ວຍອັນນັ້ນຫັ້ນ ບໍ່ແມ່ນຕິ? ໄດ້ ຊື້ ຮະ? ຢ່າວ່າໄດ້ ຂ້ອຍສູບຢາເດ້ ເມຍເຈົ້າໄປລົ້ມນີ້ ວ່າໂທດ ໂທດ ບໍ່ແມ່ນ. ໂທລະສັບຊື້ແຕ່ດົນແລ້ວນີ້. ເອີ ເອົາ ຄືວ່າເອົາອອກມາໃຊ້ເສຍຕະກີ້ ເອີ ໃຊ້ມາເບິ່ງດູ ສະຫຼຸບມີຈັກໜ່ວຍຕອນນີ້ຫະ? ສາມ. ເບິ່ງເດີ ເບິ່ງ ໂທດເດີ ບໍ່ໄດ້ ໂຕນີ້ນີ້ ໂຕຂອງ FC ຝາກມາໃຫ້ເນາະ. ໂດຍ ແມ່ຮັກ. ໂດຍ. ເບິ່ງ ໂຕນີ້ນີ້ໜ່ວຍເກົ່າ. ໂດຍ. ໂຕນີ້ນີ້ແຕກແລ້ວ ໂຕນີ້ບໍ່ ໂຕປ່ຽນຈໍມາ ເບິ່ງ ປ່ຽນຈໍມາກໍໄດ້. ບໍ່ເຫັນສ່ຳໃດນະ. ແຕກຄືເກົ່າພີ່ນ້ອງ. ແຕກຄືເກົ່າ. ໂຕນີ້ແຫຼະຊື້ໃໝ່. ໂດຍ. ເອີ ຮອດແລ້ວບໍ່ເດືອນຊື້ໃໝ່? ຍັງບໍ່ຮອດ. ຍັງ ສະແດງວ່າຍັງບໍ່ດົນປານໃດຊະ. ໂດຍ. ເອີ ກ່ອນເພິ່ນຝາກໂຕນີ້ມາໃຫ້ ແລ້ວກໍຊື້ໂຕນີ້. ບໍ່ ຫາກໍຊື້ຫວ່າງສອງມື້ສາມມື້. ອັນນັ້ນແລ້ວກໍເພິ່ນຝາກໂຕນີ້ມາໃຫ້ ແລ້ວໂຕກໍຊື້ໂຕນີ້. ໂດຍ. ຍັງຊິວ່າບໍ່ຢູ່. ໂອ້ຍ ນ້ອງນ້ອຍ ຊື້ໄປຊັ້ນກະດອກກະເດຍແທ້ນີ້ ໃຊ້ແນວໃດອັນນີ້ ແນວນີ້ບໍ່? ເບິ່ງ ເບິ່ງສອນໃຫ້ນີ້ ໄດ້ແລ້ວໃດ. ເອົາ ບໍ່ ເຮົາລົມຜູ້ບ່າວ ເຮົາລົມ ບໍ່ໄດ້ລົມສາມໜ່ວຍພໍດີແລ້ວໃດ. ເອີ ລົມສາມໜ່ວຍພຸ້ນ. ໂອ້ ສະແດງວ່າສາມຄົນບໍ່ນີ້? ເນາະເອີຍເນາະ. ເອີ ມັນຊິລົມຜູ້ດຽວນະ. ສາມຄົນບໍ່ນີ້? ເອີ. ສາມຄືຫຼາຍກວ່າ ກວ່າແລ້ວເນາະ. ອໍ ພີ່ນ້ອງ ເອົາແບບນີ້ເນາະ. ເອີ ເວົ້າງ່າຍໆກະໃຊ້ຕີນນຳ. ເອົ້າ ອັນນີ້ກໍຕັ້ງວັນນີ້ ອັນນີ້ກໍຕັ້ງວັນນີ້. ເອີ ແລ້ວກໍຈັບນຳ. ເອີ ຈັບນຳ. ໂພດໂພ ພີ່ນ້ອງເນາະ. ໃສ່ກຸ້ມກໍມີແລ້ວເນາະ. ໂທລະສັບສາມໜ່ວຍ ອ້າຍມີໃຊ້ຢູ່ ຄືບໍ່ແບ່ງໃຫ້ພໍ່ໃຫ້ແມ່ໃຊ້ນຳແດ່? ແມ່ໃຫ້ແລ້ວເພິ່ນເຮັດບໍ່ເປັນ. ເຮົາກໍສອນລາວແຫຼະ ພໍໄດ້ໂທນີ້ໜ່ວຍເກົ່ານີ້ ພໍໄວ້ໃຫ້ລາວໄດ້ໂທຫາ ພໍໄດ້ແຕ່ໂທວ່າຊັ້ນຊະ. ໂດຍ. ພໍໃຫ້ລາວໂທໃຫ້ຮັບຊື່ໆ. ໂດຍ. ໃຊ້ເຊິ່ງກະດອກກະເດຍ ອັນຄົນດຽວສາມໜ່ວຍ ພີ່ນ້ອງເນາະ. ເອີ ກໍບໍ່ເປັນຫຍັງດອກ ເພິ່ນຊື້ແລ້ວກໍຊື້ມືສອງບໍ່? ໂດຍ. ເອີ ເທົ່າໃດອັນນີ້? ເທົ່າໃດ ລືມແລ້ວ. ລືມແລ້ວ ບໍ່ລືມນະ. ເອີ ລືມແລ້ວ. ເວົ້າໂລດ ຊິເປັນປີສັງ. ລືມແລ້ວ. ໂຕຊື້ໃສຊະ? ຊື້ຢູ່ບ້ານ. ບໍ່ຄືນະ ຕົວະວ່າລືມນີ້ບໍ່ຄື. ເຂົາເຈົ້າເຮັດຫຍັງ? ເອີ ເທົ່າໃດກໍວ່າເທົ່າໃດ ກໍຊິເປັນປີສັງ ຖ້າຊື້ ມັນໃຊ້ບໍ່ຄັກບໍ່ໂຕນັ້ນ ເປັນແນວໃດ? ຄັກຢູ່. ເຮົາກໍຈະຈອດເອົາຜັກກະໂດນ. ເອົາ ຜ່ານໄປເລື່ອງໂທລະສັບ ມາພັບໄວ້ນີ້ຊະ ມາ ພັບໄວ້ ພັບໄວ້. ໝົດແລ້ວບໍ່? ເດ້ຢານີ້. ກໍຫັ້ນແຫຼະ. ເອີ ຢູ່ທາງບ້ານນີ້ເພິ່ນອັນນັ້ນເນາະ ເພິ່ນຊື້ຢາໃຫ້ກັນສູບແລ້ວກໍແລ້ວບໍ່? ຫຶ? ຊື້ຢາໃຫ້ກັນສູບບໍ່? ແມ່ນເລີຍ. ເອົາ ສັ່ນໆໆກ່ອນ ເດີ ກວາດປິ່ນ ຮອນບໍ່ພຸ້ນ ພິກທາງ ພິກທາງ. ພຽງແລ້ວ. ພິກໜ້ອຍ ປິ່ນເອົາ. ເລັກເຂົ້າໄປຕັດ. ທັບໄວ້ ອັນນີ້ປູໃຫ້ເພິ່ນກິນເຂົ້າກິນນີ້. ມາ ດຶງໃຫ້ເຄັ່ງ ດຶງໃຫ້ເຄັ່ງ ດຶງ ດຶງ ອີກວັນໜຶ່ງ ພັບມາ ດຶງໄປໂລດ ໂຕພັບ ກູດຶງ ໂຕຈັ່ງບໍ່ໄດ້ຍ່າງ ພັບໄວ້ ໂອເຄ ເອົາໄວ້ ມ້ຽນໄວ້ ກະສອບ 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 ເກັບໄວ້ນີ້ ເກັບໄວ້ ຄັນບໍ່ໃຊ້ແລ້ວກະຈູດ ຄັນບໍ່ເອົາ ບໍ່ມີໃຜເອົາເລີຍກະ ໂອ້ຍ ຂຽງ ຂຽງກໍໄປໄວ້ ເຮົາຊິຊອຍຊີ້ນບໍ່? ເຮັດກິນໄວ້ສ້າງອີກບໍ່? ເອົາ ເອົາໄມ້ໃຫ້ກ່ອນມາ ໜ້ອຍມາ ໄມ້ ໂອເຄ ໄດ້ ເຮັດໄປທາງນີ້ຊະ ເບິ່ງພີ່ນ້ອງ ມາເບິ່ງທາງນີ້ກ່ອນຊະບັດນີ້ເນາະ ແຕ່ບໍ່ຊ່າງ ຈັ່ງໃດ ເຮັດຫຍັງບາດນີ້ ແລ້ວລະບໍ່ ພໍ່ຊ່າງເທຕີນນະ? ແລ້ວແລ້ວ ແລ້ວແຫຼະ ແມ່ນ ໄວເນາະ ບໍ່ຮອດບ່າຍຊ້ຳພີ່ນ້ອງເອີຍ ແມ່ນ ໄວ ພໍດີທ່ຽງ ຄືກັບແບບມັນກະບໍ່ຍາກປານໃດ ມາມັນລະບົບເສົາກັບແອວມັນ ຖຽງມັນຫຍັງ ເຮົາເຮັດງ່າຍ ເສົາແຕ່ລະເສົາມັນກໍບໍ່ຄືກັນ ເທື່ອຕີນມັນສົ້ງມັນຫຍັງ ໃຜຊະນະ? ຫົວຄົນເຮົາບໍ່ FC ບໍ່? ຫົວ ຕຳຫຼວດບໍ່ຈັກ ຄືວ່າຫັ້ນແຫຼະ ມັນກໍຈັກຫຼາຍແດ່ FC ກໍລາງເທື່ອກໍບໍ່ຈັກຈື່ເພິ່ນ ມາແຕ່ໃສ ຖືວ່າຊິຕັດ ອັນ ມື້ແລງນີ້ຢ້ານໄດ້ກໍ່ແລ້ວບໍ່? ເວລາຕັດເຫຼັກຈັກໜ້ອຍມັນມັງແລ້ວກໍຖົມ ມັນກໍ ຖົມແລ້ວກໍກໍ່ເລີຍ ແມ່ນ ໃຫ້ມັນຄືໂຕໄດ້ແທ້ຫັ້ນນະ ໂດຍ ໂດຍ ເຫັນໄມ້ໂຕເປ້ໆ ໂຕນັ້ນຫະ ເອົາມາໃຫ້ຂ້ອຍແດ່ເດີ ມາຕັດຂອບ ສີດບົນເຫຼັກກັບຂອບ ແມ່ຄ້າບໍ່? ໃຫ້ບໍ່? ໂອ້ ແມ່ຄ້າຂີ່ວີໂກ້ພຸ້ນເນາະ ໂອ້ ໂອ້ຍ ບໍ່ຊື່ແລ້ວ ແມ່ຄ້າຫຍັງຂີ່ລົດ ແມ່ຄ້າມີ ແມ່ຄ້າມີເງິນ ຢູ່ຊະລໍພຸ້ນແຫຼະ ໂອ້ຍເນາະ ມີພະເຈົ້າເພິ່ນ ເອົາ ພີ່ນ້ອງເອີຍ ບົດເນາະ ເບິ່ງ ມາເບິ່ງທາງນີ້ກ່ອນ ໂອ້ ນ້ອງນ້ອຍ ສະບາຍດີເດີ ເຈົ້າ ຕື່ນຈັກໂມງເຈົ້າເຊົ້ານີ້? ເຈົ້າຕື່ນຈັກໂມງ? ຫູບໍ່ຢາກໄດ້ຍິນບໍ່? ລຸກເອົາໄມ້ຢຽບໄຟແຕ່ເຊົ້າພຸ້ນ ແຕ່ເຊົ້າພຸ້ນ ແຕ່ເຊົ້າມືດພຸ້ນ ລຸກໄປເດີນໄປຫາລຳ ຫາລຳມາແຕ່ສຽງປີ້ງໆ ໝູ່ມາເຕັມເບິດແລ້ວນຳມື້ນີ້ ໝູ່ມາເຕັມເບິດແລ້ວ ໝູ່ມາແຕ່ຈັກໂມງ ແຕ່ມືດພຸ້ນບໍ່ ເຂົາມາຫາ ເຂົາມາຫາແຕ່ເຊົ້າພຸ້ນ ຫາແຕ່ເຊົ້າພຸ້ນ ເຂົາແບກເຊົ້າເມື່ອຍມາຢູ່ເລີຍແຫຼະ ແບກມາແຕ່ໃສກໍ? ຜູ້ ຂໍໜ້າຕາລຸງ ແບກໄມ້ເຊີງໄພມາ ໂອ້ຍ ແມ່ຄ້າດີໃຈຮອດ ລາວເຮັດອີ່ຫຼີເດ້ພີ່ນ້ອງເນາະ ພໍ່ນ້ອງນ້ອຍຊົມວ່າລາວຢາກໄດ້ຢູ່ພີ່ນ້ອງເອີຍ ພໍ່ເພິ່ນນີ້ ຄືມື້ວານນີ້ຄືເຫັນແຫຼະ ລາວໄປຕັດໄມ້ ໂອ້ ພີ່ນ້ອງເອີຍເນາະ ວ່າໄມ້ສຳທອດສຳຄາຍລາວແບກມາ ເຮັດເກີນຄົນວ່າຊັ້ນຊະ ເບິ່ງນີ້ແຫຼະ ເບິ່ງລາວຄົນໂຕນ້ອຍໆ ເພິ່ນນ້ອຍກວ່ານ້ອງພັດໄຊອີກ ພໍ່ນ້ອງນ້ອຍນີ້ເປັນຄົນ ອີກຢ່າງກໍມີໂລກປະຈຳໂຕອີກ ລາວກະສົມວ່າຢາກໄດ້ວ່າຊັ້ນຊະເນາະ ດີແຫຼະ ຄະແນນວ່າຮູ້ຈັກແບບນີ້ກະດີ ໃຫ້ສົມກັບຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ ເພິ່ນກໍພູມໃຈຫັ້ນນະ ເພິ່ນເຫັນເຈົ້າແບບວ່າ ສົມມາ ກິນຢາຕະຫຼອດ ຕະຫຼອດ ແທ່ງໜຶ່ງ 25 ແທ່ງ 25 ພັນ ມັນເບິດກໍຈະບອກໃຫ້ນ້ອງນ້ອຍໂທບອກຊຸມເຮົາກໍໄດ້ ແລ້ວກໍຈະ ຊຸມເຮົາຊິຊື້ມາໃຫ້ ບໍ່ຍາກດອກ ບໍ່ ເຈົ້າບໍ່ຍ່າງໄປກະ ແລ້ວກໍເອົາເງິນໃຫ້ຊຸມເຮົາ ຄັນວ່ານັ້ນກະ ລູກເຫັນພຸ້ນແຫຼະ ເອົາເງິນໃຫ້ເພິ່ນ ເອແຫວນນີ້ແຫຼະ 20 ພັນຢູ່ເຮືອນເອແຫວນ ໂອ້ ສາວເວວເພິ່ນຊື້ສາລີ 25 ຈັກແລ້ວ ໄປມີເງິນໃຫ້ແມ່ຄ້ານີ້ ໂອ້ ອ້ຍ ມີເງິນ 2000 ນີ້ແລ້ວ ອາບ ໂອເຄ ໂອເຄຊະເດີ ແລະເບິ່ງວຽກເບິ່ງງານ ຕົວໃດບໍ່ຄັກກໍເບິ່ງເອົາໂລດເດີ. ຈ້າ ຈ້າ. ເພາະຮູ້ຢູ່ແລ້ວວ່າ ເຮັດເອົາ ເບິ່ງນຳເພິ່ນນີ້ແຫຼະ ຖືວ່າຮຽບຮ້ອຍເນາະ ຊຸຍກະລູກກະເດ ມີແຕ່ເພິ່ນເທຮຽບຮ້ອຍແລ້ວພີ່ນ້ອງເອີຍນີ້. ເທຕີນເສົາຕີນຫຍັງກໍຖືວ່າສຳເລັດເນາະ. ນີ້ ຕັ້ງເສົາ ນີ້ ຖືວ່າແລ້ວເບິດພີ່ນ້ອງເນາະ. ມີແຕ່ຖ້າຈະຖົມແລ້ວບັດນີ້ເນາະ. ມັງຖົມ. ມື້ແລງຄືຊິໄດ້ກໍ່ຢູ່ເບິ່ງຊົງເນາະ. ກໍ່ຢູ່ ຊ່ວງແລງໆ ພຸ້ນແຫຼະພີ່ນ້ອງເອີຍ. ຊ່ວງບ່າຍໆ ຜູ້ດຽວນອນພັກຜ່ອນຖ້າ. ໂອ້ ງານໜັກຢູ່ໃດ໋ມື້ນີ້ເນາະ. ເພາະງານຍົກເດ້ພີ່ນ້ອງເອີຍ ແຕ່ວ່າຍັງດີທີ່ວ່າຫຼາຍຄົນ. ແມ່ນ ເພິ່ນມາຊ່ອຍໃຈຊາວບ້ານເພິ່ນພີ່ນ້ອງເອີຍ. ຫາຕັດເຫຼັກ ຂຸດເຫຼັກອີກ. ຈຶ່ງໄດ້ຂຸດຫຼາຍອີກເນາະ. ເອົາ ພີ່ນ້ອງເອີຍ ຖືວ່າສຳເລັດຮຽບຮ້ອຍແລ້ວພີ່ນ້ອງເດີ. ຕັ້ງເສົາແລ້ວກະເທຕີນຮຽບຮ້ອຍ ມີແຕ່ຖ້າແຕ່ຖົມ ແລ້ວກະຖ້າຖົມ ແລ້ວກະຖ້າກໍ່ ບາດນີ້ພີ່ນ້ອງເນາະ ຕຽມກໍ່ພີ່ນ້ອງເອີຍເນາະ. ມື້ແລງຄືຊິໄດ້ກໍ່ຢູ່. ໄປ ດຽວຈັ່ງວ່າກັນໃໝ່ຊະພີ່ນ້ອງເອີຍເນາະ. ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ. ພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ອັບເດດໃຫ້ເບິ່ງເປັນຊ່ວງເປັນຕອນພີ່ນ້ອງເນາະ. ນີ້ແຫຼະ ເຮືອນຊານນ້ອງນ້ອຍ ອ້າຍນ້ອຍກໍຖ້າເບິ່ງບັດກໍ່ພຸ້ນແຫຼະພີ່ນ້ອງເອີຍ. ຕອນນີ້ນີ້ຍັງວ່າບໍ່ໄດ້ພີ່ນ້ອງເອີຍເນາະ. 6 ຄູນເທົ່າໃດກໍເພິ່ນວ່າ 6 ຄູນ 8 ບໍ່ ຄືວ່າແນວໃດນີ້ແຫຼະເນາະພີ່ນ້ອງເນາະ. ລືມແລ້ວ ນ້ອງປາໄຊກໍຈັກຜູ້ໃດເພິ່ນເປັນຄົນບອກພີ່ນ້ອງ. ນ້ອງປາໄຊກໍບໍ່ຮູ້ນຳເພິ່ນ ເພິ່ນນີ້ ເພາະວ່າມື້ທີ່ວ່າເພິ່ນຄຶງເພິ່ນຫຍັງ ມື້ເພິ່ນລົມກັນ ນ້ອງປາໄຊບໍ່ໄດ້ຢູ່ພີ່ນ້ອງເອີຍ. ບອກພໍ່ຊ່າງ ອັນເທົ່າໃດຄູນເທົ່າໃດກໍເຮືອນນະ? 6 ຄູນ 7 ເດ້. ເອີ 6 ຄູນ 7 ເນາະ. ເພິ່ນຢາກໄດ້ກວ້າງ ເພິ່ນຊື້ເສົາມາຕື່ມອີກ. ຕັ້ງໃໝ່ ໄລ່ໃໝ່. ບໍ່ວ່ານັ້ນດອກ. ໂຕຂ້າງໜ້າມັນຊິ ເອີ ເວົ້າຫຍອກກັນນັ້ນແຫຼະ. ເຮັດເປັນຫ້ອງຫຼິ້ນເດ້. ຫ້ອງຫຼິ້ນ ໃຜຊິມາຫຼິ້ນນຳເຈົ້າ? ເຮັດບໍ່ຫ້ອງຫຼິ້ນກໍພໍແລ້ວ ໃຫ້ລູກສາວລູກຊາຍໄປຫາເງິນ ແລ້ວກໍມາເຮັດເອົາ. ແລ້ວ ເອົາລູກຊາຍໄປແລ້ວກໍໝົດ. ອັນນີ້ກໍຈັກຊິໄດ້ຮອດໃສແຫຼະພີ່ນ້ອງເນາະ. ບາງເທື່ອກໍ່ແອວເທຄານແລ້ວ ແລ້ວກໍ ເບິດງົບແລ້ວເນາະ ເບິດງົບແລ້ວກໍຢຸດແຫຼະພີ່ນ້ອງເນາະ. ແມ່ນ ໄດ້ຢຸດໄດ້ໂຈະແຫຼະພີ່ນ້ອງເອີຍ. ແຕ່ພໍ່ຊ່າງກໍຍັງບໍ່ມີງົບ ກໍຍັງຢຸດກ່ອນ ຫາແນວນີ້ກ່ອນ. ພໍ່ຊ່າງກໍ ຫ້ອງນ້ຳເຈົ້າກໍຍັງ ຍັງຢູ່ຫັ້ນແຫຼະ ເປັນພໍ່ຮ້າງຢູ່ຫັ້ນແຫຼະ. ພໍຊິເທພື້ນນີ້ ນັ້ນປູນສອບດຽວ ຊິໄປຊື້ອັນນັ້ນມາ ເບິດປູນອີກແຫຼະ. ເບິດປູນໄປຊື້ມາເທື່ອລະສອງສາມສອບນີ້ແຫຼະ. ຫາກໍເບິດ 10 ແລ້ວນະ 10 ສອບ. 10 ສອບມັນຊິພໍບໍ່ກໍ່ ມັນເອົາກໍ່ທັງພື້ນເດ້. ໂດຍ ໂດຍ ມັນກະເປືອງ ແລ້ວກະໂຖສ້ວມກໍຍັງບໍ່ທັນມີຕິ. ບໍ່ມີແຫຼະ ວ່າເພິ່ນໃຫ້ຖືກເລກກໍຂໍຫົວສ້ວມນຳ. ເອີ ທາງເບິ່ງ ບາງເທື່ອມື້ນີ້ຖືກບໍ່ຈັກ ດຽວຊິເອົາຊື້ໃຫ້ດອກ ບໍ່ເກີນ 500,000 ແລ້ວວ່າເທື່ອສ້ວມເນາະ. ເຂົາເວົ້າວ່າ 300,000 ບໍ່ ຫຼື 200,000 ປາຍເດ້. ຄືແບບງ່າຍຄືນີ້ນະ ເຮືອນເຂົານ້ອງນ້ອຍນີ້. ໂອເຄ ໂອເຄ ກໍບໍ່ຢາກໄດ້ມາກມາຍດອກ. ໝາຍຄັນຊື້ມາກໍຊິລ້ຽງລະເປັດໂຕໜຶ່ງ ຂັງໄວ້. ຊື້ໂຖສ້ວມໃຫ້ຫາບໍ່? ແມ່ນ. ເອີ ບໍ່ລ້ຽງເຈົ້າດອກ ທີມງານມາກໍກິນນຳກັນ. ເອົາ ເອົາຊະ ນີ້ແຫຼະ ຖືວ່າປະມານຊ່ວງແລງໆ ຄືຊິໄດ້ກໍ່ເນາະ. ແມ່ນ. ມີແຕ່ວ່າຖ້າເບິ່ງຕາມຂັ້ນຕອນພີ່ນ້ອງເນາະ ຕອນນີ້ກໍສຳເລັດໄປອີກໜຶ່ງຂັ້ນຕອນເນາະ ເລື່ອງຍົກເສົາພີ່ນ້ອງເອີຍ ຜ່ານໄປດ້ວຍດີ ບໍ່ມີຫຍັງເກີດຂຶ້ນເນາະ. ຄາຍແຕ່ວ່າມັນບໍ່ລົມແຮງມື້ນີ້ກໍໄດ້ເນາະ ກໍມັນແລ້ວໄວແດ່ພີ່ນ້ອງ. ຄືນ້ອງອູນ້ອງອີຫັ້ນ ອັນຊ່ຳນີ້ຍັງອັນນັ້ນຢູ່ເນາະ ຫາກະເທຊ້າແດ່ພີ່ນ້ອງເອີຍ. ໄປຊະພີ່ນ້ອງເອີຍ ມີແຕ່ວ່າສຳລັບຄລິບນີ້ນ້ອງປາໄຊກໍຊິໄດ້ຂໍລ່ຳລາໄປກ່ອນເດີພີ່ນ້ອງເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຂອບບຸນຂອບຄຸນທາງພໍ່ໆແມ່ໆ FC ທີ່ທົດທີ່ຊ່ອຍທາງນ້ອງນ້ອຍເຂົ້າມາເນາະ ເນາະ ໃຫ້ນ້ອງນ້ອຍ ແລະ ຄອບຄົວໄດ້ມີມື້ນີ້ວັນນີ້ກັບພີ່ນ້ອງເນາະ ກະຍ້ອນພໍ່ແມ່ພີ່ນ້ອງ ຜູ້ຫຼັກຜູ້ໃຫຍ່ທຸກຄົນຊັບພອດພີ່ນ້ອງເນາະ ແລະ ກະເປັນກຳລັງໃຈມາໂດຍຕະຫຼອດພີ່ນ້ອງເອີຍ. ຖ້າບໍ່ມີຜູ້ຫຼັກຜູ້ໃຫຍ່ ບໍ່ມີ FC ກະຄືຊິບໍ່ມີເສົາເຮືອນນ້ອງນ້ອຍຊີ້ຂຶ້ນແບບນີ້ພີ່ນ້ອງເອີຍ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ແລ້ວກະຖ້າມີຜູ້ຫຼັກຜູ້ໃຫຍ່ຢາກຊ່ອຍທາງຄອບຄົວນ້ອງນ້ອຍຕໍ່ ເລື່ອງ ຫຼັງຈາກທີ່ວ່າກໍ່ແລ້ວ ຢາກຊ່ອຍທາງເປັນບລັອກບໍ່ ຄືວ່າເປັນພວກໂຄງຫຼັງຄາເນາະ ຕອນນີ້ກໍຍັງຂາດຫຼາຍຢ່າງຢູ່ພີ່ນ້ອງເອີຍ. ພວກໂຄງຫຼັງຄານີ້ກໍເປັນໄມ້ ເປັນອະລຸສອກອະລຸຊິງ ໄມ້ສະດອກສະຫຼາ ຄົບແຫຼະພີ່ນ້ອງເນາະ. ຍັງອີກຫຼາຍແສນຢູ່ຈັ່ງຊິແລ້ວພີ່ນ້ອງເອີຍເນາະ. ແຕ່ກໍບໍ່ໄດ້ອັນວ່ານັ້ນດອກພີ່ນ້ອງ ເທື່ອມີຜູ້ຫຼັກຜູ້ໃຫຍ່ຢາກຊ່ອຍຜູ້ເລັກຜູ້ນ້ອຍກໍຍິນດີພີ່ນ້ອງເນາະ ຜູ້ລະພັນສອງພັນ ຜູ້ລະ 100 200 ກໍໄດ້ພີ່ນ້ອງເນາະ ຄືວ່າຊິເປັນວັດຖຸສິ່ງຂອງໄດ້ທຸກຢ່າງພີ່ນ້ອງເອີຍ. ເຄື່ອງຂອງອີ່ຫຍັງກໍໄດ້. ໄປເດີ ຈັ່ງວ່າກັນເດີພີ່ນ້ອງເດີ ລ່ຳລາແລ້ວ ສະບາຍດີພີ່ນ້ອງ ຜິດພາດປະການໃດກໍຂໍໂທດຂໍອະໄພນຳ.